ຜັກໄຊ ກິນເດີນະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ມື້ນີ້ນະ ທາງທີມງານເນາະ ໄປເບິ່ງທີ່ດິນດອນຕອນຫຍ້າໃຫ້ທາງນ້ອງ ອັນວ່າຮັງ ບໍ່ໄດ້ ແມ່ລາວວ່າຫຍັງເກາະ? ບໍ່ໄດ້ຍິນ ຈັກວ່າໃດວ່າ ໝາກແຂງ. ຮະ? ລາວວ່າຫຍັງເກາະ? ຮະ? ລາວວ່າຫຍັງເກາະນະ? ແມ່ລາວວ່າຫຍັງເກາະ? ລາວວ່າຫຍັງ? ບໍ່ໄດ້ຍິນ. ນຶກວ່າລາວບອກໃຫ້ໄປເອົາໝາກແຂ້ງ. ເອົາ ພໍແລ້ວ ຊ່ຳນີ້ກໍພໍແລ້ວ. ຢ່າກິນຫຼາຍໆ ພີ່ນ້ອງເອີຍ ເພາະວ່າບໍ່ມີຄົນກິນດອກ. ຄັນຊິກິນກໍມີແຕ່ລຸງນີ້ແຫຼະກິນ ເພາະບໍ່ຊຽງບໍ່ຈັນເພິ່ນບໍ່ມັກ. ໂອ້ ແຕ່ກ່ອນມັນມີໝາກນຳເດ້ເນາະນາງເນາະ. ໂດຍ. ດີໃຈບໍ່ເຮີ້ຍ ເຫັນເຮືອນເປັນແບບນີ້ ດີໃຈບໍ່? ດີໃຈ. ດີໃຈ. ໃນຊີວິດທີ່ໄດ້ເຮືອນງາມ. ບໍ່ໄດ້ຄິດວ່າຊິໄດ້ເຮືອນງາມ. ເອົາ ເຖິງຕົວນ້ອຍເທົ່າໃຫຍ່. ຕະກີ້ເຮືອນໂຕ ແຕ່ໂຕຍັງນ້ອຍໆ ຕະກີ້ນ້ອຍກວ່ານີ້ບໍ່ນະ? ແຮງນ້ອຍກວ່ານີ້ ຈົນຊິຢູ່ບໍ່ໄດ້ ເຮືອນມັນຮົ່ວໝົດ. ອັນນີ້ເພິ່ນຫາແຕ່ປຸກໃໝ່ໂຕນີ້ນະເນາະ. ແມ່ນ. ຕະກີ້ໜັກກວ່ານີ້ອີກ. ຄືເຮືອນໂຕນີ້ ແບບຄືສັດລ້ຽງນີ້ກໍຫຍັງ ງົວຫຍັງຊີ້ກໍບໍ່ໄດ້ມີລ້ຽງນຳໝູ່ບໍ່ນະ? ບໍ່ມີ. ແຕ່ຕອນນ້ອຍໆ ຄືຕອນແຕ່ຍັງນ້ອຍນີ້ເພິ່ນວ່າ ຄືເຮືອນ ອັນວ່າ ພໍ່ກັບແມ່ໂຕນີ້ເພິ່ນແຮງສ້າງນ້ອຍກວ່ານີ້. ອໍ ໂດຍ ພີ່ນ້ອງເອີຍ ອັນນີ້ກະມີທັງຫ້ອງນ້ຳ ເຮືອນກະໄດ້ອັນ ເນາະ ເພິ່ນເນາະ ເປີດຄລິບມາມື້ນີ້ກະງຽບໆແດ່ພີ່ນ້ອງເອີຍ ບໍ່ໄດ້ຍິນສຽງເຄື່ອງໄມ້ເຄື່ອງມື ທາງອັນວ່າທີມງານພໍ່ລຸງຊ່າງເພິ່ນເຮັດເຮືອນນ້ອງຫົວເສັດເປັນທີ່ຮຽບຮ້ອຍແລ້ວ. ເນາະ ເພິ່ນເນາະ ເຮັດແລ້ວໆກະງາມອ່ອງຕ່ອງພີ່ນ້ອງເອີຍ ບາດທີນີ້ ພໍດີວ່າທາງບ່າວບຸນສາລະວັນ ພໍ່ຈັນ ທາງທີມງານນີ້ແຫຼະພີ່ນ້ອງເນາະ ຜູ້ໃຫຍ່ເພິ່ນຊົດຊ່ອຍເຂົ້າຝົງເຂົ້າຝາເຮືອນອີ່ຫຼ້າເພິ່ນແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ງາມບາດທີນີ້ເນາະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ເພິ່ນວ່າເຮືອນຊານກໍຄືກັນ ໃສ່ຝາໃໝ່ ແອ້ມໃໝ່ກໍງາມພີ່ນ້ອງເນາະ. ແຕ່ວ່າບັນໄດນີ້ແຫຼະ ລຸງບໍ່ກ້າຂຶ້ນປານໃດພີ່ນ້ອງເອີຍ ບໍ່ໄດ້ຂຶ້ນບັນໄດແບບນີ້ແຕ່ເຫິງແລ້ວ ຂຶ້ນໄປກໍຢ້ານໆແດ່ ນ້ຳໜັກມັນຫຼາຍ ຢ້ານມັນມື່ນນັ້ນດອກ ບໍ່ແມ່ນຫຍັງດອກ. ຄັນເຮັດບັນໄດຂຶ້ນງາມໆນີ້ ໂອ້ຍ ຄັກປານຫຍັງລະພີ່ນ້ອງເອີຍ. ແຕ່ທາງນີ້ນີ້ກະຕ້ອງກັ້ນຫາຍໃຈຕອນຂຶ້ນໄປ ເພາະວ່ານ້ຳໜັກມັນຊິໄດ້ລົດລົງປະມານຈັກ 3-4 ໂລ ມັນຈັ່ງບໍ່ຫັກເດ້. ເອົາເນາະພີ່ນ້ອງ ມາເຮືອນອີ່ຫຼ້າຫົວ ພໍດີວ່າທາງທີມງານມາແຈ້ງເລື່ອງນ້ຳເລື່ອງໃນ ເລື່ອງຊິເຈາະນ້ຳເຈາະໃນໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ງົບປະມານຄົບແລ້ວເປັນທີ່ຮຽບຮ້ອຍວ່າຊັ້ນວ່າ ດີໃຈນຳອີ່ຫຼ້າເພິ່ນຫຼາຍໆເນາະພີ່ນ້ອງເນາະ. ກະນ້ອງເພິ່ນກະເປັນຄົນມີນ້ຳຈິດນ້ຳໃຈ ທັງຄອບຄົວນ້ອງເພິ່ນເບິດສູ່ຄົນຫັ້ນແຫຼະພີ່ນ້ອງເອີຍ. ທັງເຖົ້າແມ່ລາວກະ ຄັນເຫັນທີມງານມານີ້ ໂອ້ຍ ພີ່ນ້ອງເອີຍ ໜຶ້ງເຂົ້າແຕ່ເຊົ້າແລ້ວກໍໜຶ້ງໃໝ່ອີກ ຢ້ານວ່າທີມງານກິນເຂົ້າແຂງບໍ່ໄດ້ວ່າຊັ້ນວ່າ. ເຈົ້າຂອງກິນແລ້ວຫຼືຍັງບຸນັ້ນນະ ເຖົ້າແມ່ລາວງຽບໆ ມື້ນີ້ ແຕ່ເກົ່າມານີ້ໄດ້ຍິນແລ້ວສຽງຕຳໝາກເຜັດ ຕຳໆຢູ່. ຄັນເຖົ້າແມ່ຕຳນີ້ພໍກິນໄດ້ພີ່ນ້ອງເອີຍ ແຕ່ວ່າຢ່າໃຫ້ອີ່ຫຼ້າຫົວຕຳ ຕຳໄລ່ແຂກໂລດແຫຼະ ຄັນໄອ້ຫົວຕຳ ກິນບາດໃດນີ້ ໂອ້ຍ ພໍຢາກວ່າກັດເປັນໜ່ວຍເອົາແຊບກວ່າ. ໂອ້ ເພິ່ນຊິສ້ອມແຊມຕອນໃດລະແມ່ນີ້ນະ? ມັນເປັນຕາຮັກແທ້. ໂອ້ຍເນາະ ເອົາ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ເຮັດຫຍັງອັນນັ້ນນະ? ໜຶ້ງຫຍັງນະ? ນັ້ນກໍໝົກໜໍ່ໄມ້ຫັ້ນລູກ. ເອົາ ໝົກໜໍ່ ໜໍ່ໄມ້ ໝົກໜໍ່ໄມ້ເນາະ. ໂດຍ ກຳລັງໜຶ້ງເຂົ້າ. ໂດຍ ຫາແຕ່ແລ້ວເລີຍ. ໂດຍ ສົມມຸດວ່າກຳລັງຊ່ວຍຊີ້ນີ້ ອັນລູກຂໍຫຍິບກິນນີ້ໄດ້ບໍ່? ໄດ້ ໄດ້ເນາະ ບໍ່ໄດ້ຄລຳເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເຂົ້າໄຮ່ພີ່ນ້ອງເນາະ ເຂົ້າໄຮ່ ຫຼືວ່າເຂົ້າອັນວ່າ ເພິ່ນປູກນຳພູນຳດອຍ ນີ້ບໍ່ແມ່ນເຂົ້ານາ ແມ່ນບໍ່ແມ່? ແມ່ນແດ່ເນາະ. ໂດຍ. ເປັນຈັ່ງໃດ ແອ້ມເຮືອນໃໝ່ ໄຕ່ເຮືອນງາມນີ້ ດີໃຈບໍ່? ດີໃຈແຫຼະລູກເອີຍ. ຄິດວ່າຊິໄດ້ຢູ່ບໍ່ແມ່ ຕະກີ້? ຄິດວ່າຊິໄດ້ແບບວ່າ ໄດ້ໃສ່ແປ້ນໃສ່ຫຍັງຊີ້ນະ? ຄິດວ່າຢາກບໍ່ໄດ້. ຄິດວ່າ ບໍ່ໄດ້ຄິດແລ້ວເນາະວ່າຊິໄດ້ໃສ່ແປ້ນເນາະ. ໂດຍ. ເອົາ ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແລ້ວເຮືອນແລ້ວກະທາງທີມງານຊິເຈາະນ້ຳເຈາະໃນໃຫ້ອີ່ແມ່ອີກ. ບາດນີ້ກໍບໍ່ໄດ້ໄປຫາບນ້ຳຢູ່ເຊແລ້ວເນາະແມ່ເນາະ ບາດນີ້ເນາະ. ໂດຍ. ກໍຄືອັນທາງເຮືອນນ້ອງຫົວນີ້ພີ່ນ້ອງ ຍັງບໍ່ມີນ້ຳໃຊ້. ໄຟຟົງໄຟຟ້າອັນເປັນຂອງເຈົ້າຂອງນີ້ມີແລ້ວບໍ່ແມ່? ຂໍອະນຸຍາດຖາມ. ໄຟຟ້ານະ ໄຟຟ້າທີ່ເຂົາເອົາເຂົ້າເຮືອນເຈົ້ານີ້ມີແລ້ວບໍ່? ບໍ່ມີ. ອໍ ປັດຈຸບັນນີ້ຍັງຂໍໃຕ້ອັນນຳໝູ່ຢູ່. ໂດຍ. ຂໍໃຊ້ນຳເພິ່ນ. ໂດຍ. ຄ່າຟືນຄ່າໄຟເຮົາເສຍແບບໃດຊະແມ່ບັດນີ້? ເສຍສາມຄົນນະ ຜູ້ໜຶ່ງກໍ 35 40. ອໍ ເດືອນໜຶ່ງນະເນາະ. ໂດຍ. ເວົ້າງ່າຍວ່າໃຊ້ກັນສາມເຮືອນກໍ ແມ່ຫັ້ນແຫຼະ ສາມຫຼັງເຮືອນຫັ້ນແຫຼະ ກັບນ້ອງຫັ້ນ. ອໍ ຂໍຕໍ່ນຳເພິ່ນ. ໂດຍ. ຂໍຕໍ່ນຳເພິ່ນ ແລ້ວເວລາບິນໄຟມາແລ້ວກໍເກັບກັນ. ໂດຍ. ເກັບກັນເທົ່ານັ້ນເທົ່ານີ້ກໍວ່າກັນເນາະແມ່ເນາະ. ໂດຍ. ເວົ້າງ່າຍໆກໍຄືຂໍໃຊ້ນຳພີ່ນ້ອງ ພີ່ນ້ອງເອີຍ. ຄັນວ່າເຮົາມີເອງເຮົາມັນກໍສະບາຍ ເວົ້າງ່າຍໆວ່າຄ່າຟືນຄ່າໄຟມາເທົ່າໃດເຮົາກໍຈ່າຍຜູ້ດຽວເຮົາເນາະແມ່ເນາະ. ໂດຍ. ອັນນີ້ບາງເທື່ອກໍເຮົາໃຊ້ນຳເພິ່ນກໍເກງໃຈຢູ່ເດ້ ບາງເທື່ອກໍໄດ້. ໂດຍ. ມັນມີຈັງຫວະທີ່ມັນແບບວ່າເຮົາມີການມີງານ ເປີດຕູ້ດົນຫຼາຍກໍບໍ່ໄດ້ອີກແຫຼະ ຢ້ານເປືອງໄຟໂພດແຫຼະ. ອັນນີ້ກຳລັງໝົກໜໍ່ໄມ້ຢູ່. ໂດຍ. ຜູ້ໃດໄປຫາລະ? ໜໍ່ໄມ້ລູກຊື້ມື້ວານນີ້ ຊື້ນັ້ນເດ້. ອໍ ຊື້ມາແລ້ວກໍອີ່ແມ່ບໍ່ໄດ້ທັນໄດ້ກິນກັນໄດ້ ໝົກມື້ນີ້. ໂດຍ. ແມ່ເຮັດເອງບໍ່? ແຕ່ເຊົ້າຫັ້ນແຫຼະ ຫົວຫັ້ນແຫຼະເຮັດ. ໄອ້ຫົວເຮັດ? ໂດຍ. ໂອ້ຍ ແລ່ນອອກໄປຊື້ປີ້ງໄກ່ຢູ່ຂ້າງນອກດອກຊັ້ນນະ. ໄອ້ຫົວບໍ່ແຊບພີ່ນ້ອງເອີຍ. ແຊວນ້ອງເພິ່ນຊື່ໆດອກ. ແຕ່ຍອມຮັບວ່າອີ່ແມ່ລາວເຮັດກັບເຂົ້າແຊບພີ່ນ້ອງເອີຍ. ນັ້ນແຫຼະ ຊ່າງກິນຫັ້ນນະ. ໂດຍ. ກິນໜໍ່ໄມ້ຫັ້ນນະ. ຊ່າງກໍກິນໜໍ່ໄມ້. ໂດຍ. ອັນນີ້ນີ້ຄືເພິ່ນຫາແຕ່ແລ້ວມື້ນີ້ເລີຍບໍ່? ໂດຍ. ແລ້ວກໍເຮັດຫ້ອງນ້ຳຫັ້ນ. ອໍ ເພິ່ນໄປຕໍ່ຫ້ອງນ້ຳ. ໂດຍ. ແລ້ວເພິ່ນກໍຊິມາຕໍ່ເລື່ອງເຮັດນີ້ແຫຼະພີ່ນ້ອງເອີຍ ເລື່ອງຊານນ້ອງເພິ່ນນີ້ແຫຼະ. ງົບຕົວນີ້ກໍຖ້າເປັນໄປໄດ້ເຮັດຊານຕໍ່ໃຫ້ນ້ອງເພິ່ນ ແບບວ່າໃຫ້ເຖົ້າແມ່ລາວລ້າງຖ້ວຍລ້າງບ່ວງສະບາຍແດ່ ບໍ່ຮູ້ວ່າມັນຊິຫັກມື້ໃດ. ພື້ນເຮືອນຄົວນີ້ກໍມັນໄມ້ບໍ່ໄດ້ດີເນາະແມ່ເນາະ. ໂດຍ. ໄມ້ລຽງລຳເນາະ ເຂົາເອີ້ນເນາະ. ໂດຍ. ແຕ່ແປ້ນນະໄດ້ຢູ່ ແຕ່ໄມ້ມັນບໍ່ໄດ້ພີ່ນ້ອງເອີຍ ມັນມອດກິນ ເວົ້າງ່າຍໆຊະ. ມີໜ້າຕົງໜ້າຕ່າງ ຮອດໜ້າຮ້ອນກະສະບາຍແດ່ພີ່ນ້ອງເອີຍ ເປີດໜ້າຕົງໜ້າຕ່າງໃຫ້ລົມເຂົ້າ. ແຕ່ກີ້ນີ້ ໂອ້ຍ ຮ້ອນບໍ່ຮ້ອນນີ້ກໍຄືແລ່ນລົງລີ້ຢູ່ຂ້າງລ່າງພຸ້ນແຫຼະເນາະແມ່ເນາະ. ໂດຍ. ເວລາເດືອນ 4 ເດືອນ 5 ເນາະ. ໂດຍ. ອີ່ແມ່ນີ້ຟັງຄຳລາວເປັນເບິດສູ່ຄຳບໍ່? ເປັນໜ້ອຍດຽວຫັ້ນແຫຼະ. ເປັນໜ້ອຍໜຶ່ງ. ໂດຍ ໜ້ອຍໜຶ່ງ. ເປັນໜ້ອຍໜຶ່ງ ເພິ່ນວ່າ ແຕ່ຍັງດີທີ່ວ່າລາວເວົ້າໄດ້ພີ່ນ້ອງເອີຍ ວ່າຟັງອອກຢູ່. ບາງຄອບຄົວນີ້ ໂອ້ຍ ຕອບບໍ່ໄດ້ຊ້ຳ ແບບວ່າເພິ່ນຟັງອອກ ແຕ່ເພິ່ນຕອບບໍ່ໄດ້. ນັ້ນ ມື້ອື່ນລູກສາວມາ ມື້ອື່ນເອີຍ ເຮືອນມັນໄໝ້ນະເນາະ. ເອີ ມື້ອື່ນລູກສາວເຈົ້າຊິມາ. ໂດຍ. ມາຮອດມື້ອື່ນນີ້ ຄືຊິດີໃຈເຕັ້ນດົງໆແຫຼະເນາະ ພີ່ນ້ອງເນາະ. ອັນນີ້ມັນເຕັມແລ້ວ ລົດຫັ້ນກະ ເຂົາກໍນອນອີກ. ອໍ ລົດເຕັມ. ໂດຍ. ລົດມາແຕ່ວຽງນະ ມັນຄົນເຕັມແລ້ວ ກໍເລີຍ ໂດຍ ຈອງຄິວມື້ອື່ນ. ໂດຍ. ໂອ້ ໂດຍ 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 ໂດຍ. ມື້ອື່ນຊິມາ. ອັນຜູ້ນັ້ນນີ້ອາຍຸຈັກປີກໍແມ່? ນັ້ນ 15 ຫັ້ນແຫຼະເນາະ. 15 16. ໂດຍ. ອໍ 16 ແລ້ວ. ປະມານ 15 16 ປີເນາະ. ໂດຍ. ອີ່ແມ່ນີ້ມີລູກສີ່ຄົນ. ໂດຍ. ລູກສາວສາມ. ໂດຍ. ລູກຊາຍຜູ້ໜຶ່ງ. ໂດຍ. ໂອ້ ໂດຍ ໂດຍ. ລູກຫຼ້າຫັ້ນແຫຼະຜູ້ຊາຍ. ລູກຊາຍນັ້ນຍັງຜູ້ນ້ອຍຢູ່ ພີ່ນ້ອງເອີຍ. ກໍຍັງເປັນ ແມ່ກິນຢາຫັ້ນແຫຼະ ສັກຫັ້ນແຫຼະກໍແລ້ວລູກ. ໂອ້ໂຫ ປົກກະຕິນີ້ ຄົນຊົນຊາດນີ້ຊິເອົາລູກຫຼາຍຄົນເນາະແມ່ເນາະ. ຜູ້ກໍຫຼາຍກໍຫຼາຍຫັ້ນແຫຼະລູກເອີຍ ຜູ້ກໍ 10 ຄົນຫັ້ນແຫຼະ. ອີແມ່ຄືບໍ່ເອົາຫຼາຍນຳໝູ່? ບໍ່ ແມ່ມັນເມື່ອຍ ເຮັດອັນນັ້ນ ເຮັດໄຮ່ເຮັດສວນຫັ້ນແຫຼະ ຫາ ບໍ່ໄຫວເນາະ. ໂດຍ ຫາລ້ຽງເຂົາບໍ່ໄຫວແມ່ນບໍ່? ແມ່ຫາເງິນກໍບໍ່ເປັນຫັ້ນແຫຼະ ມີແຕ່ເຮັດໄຮ່ຫັ້ນແຫຼະແມ່. ເວົ້າງ່າຍວ່າເຮັດໄຮ່ ໂດຍ ເຮັດສວນລ້ຽງລູກເນາະແມ່ເນາະ. ໂດຍ ພໍເຂົາໃຫຍ່ມາແລ້ວກໍເຂົາກໍໄປທຳການທຳງານຢູ່ ໂດຍ ວຽງ ພີ່ນ້ອງເອີຍ. ສ່ວນຫຼາຍຢູ່ບ້ານແກ້ງທອງນີ້ ຜູ້ບ່າວຜູ້ສາວຊິໄປວຽງຫຼາຍເນາະແມ່ເນາະ. ໂດຍ ອັນນີ້ກໍຍັງກິນເດືອນລູກຫັ້ນແຫຼະ ເທື່ອໜ້າກໍບໍ່ມີເຂົ້າຫັ້ນ ລູກກໍໂອນໃຫ້ແມ່. ອໍ ສົມມຸດວ່າເຂົ້າເບິດ ໂດຍ ເຂົ້າເບິດ ລູກສາວກໍເຮັດງານຢູ່ວຽງກໍໂອນມາໃຫ້ແມ່ຊື້ເຂົ້າ. ໂດຍ ເຈົ້າ ເຈົ້າ ຍັງດີຢູ່ພີ່ນ້ອງເອີຍ. ນ້ອງໆເພິ່ນບາງຄົນກໍກະຕັນຍູ ກະໄປຊື້ເຄື່ອງຊື້ຂອງ ກະຢ້ານແຕ່ມັນເບິດ ຢ້ານແຕ່ບໍ່ມີເງິນສົ່ງມາໃຫ້ແມ່ໃຫ້ພໍ່ຊື້ເຂົ້າກິນ. ບາງຄົນກະເງິນອອກມາເຂົ້າຜັບເຂົ້າບາລຽບຮ້ອຍພີ່ນ້ອງເອີຍ. ມັນກະແລ້ວແຕ່ວ່າຄົນເນາະແມ່ເນາະ. ໂດຍ ແຕ່ວ່າອີ່ຫຼ້າເພິ່ນ ອັນຢູ່ພຸ້ນນີ້ເພິ່ນໄປຈັກເດືອນລະ ອັນລູກສາວແມ່? ມັນ 6 ເດືອນແລ້ວມັນໄປ. ອໍ 6 ເດືອນແລ້ວ. ມາ 6 ເດືອນມາຊິໂອນໃຫ້ແມ່ເງິນຫັ້ນແຫຼະ ໂອນກິນເຂົ້າຫັ້ນແຫຼະ ຢ້ານແມ່ຢາກ ແມ່ເຮັດຜູ້ດຽວ ໂດຍ ເຮັດໃຫ້. ໂດຍ ກໍແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ ອັນມີແຕ່ວ່ານີ້ແຫຼະ ສິ່ງຕໍ່ໄປກໍຄືເຈາະນ້ຳ ແລ້ວກໍເລື່ອງຊານເຮືອນອີ່ຫຼ້າເພິ່ນນີ້ ເຮືອນເຖົ້າແມ່ເນາະນີ້ ຄ່ອນຂ້າງຊິອັນຕະລາຍພີ່ນ້ອງເອີຍເນາະ. ມັນຖືກນ້ຳເລື້ອຍ ມັນຖືກນ້ຳເລື້ອຍແລ້ວກໍມັນຜຸມັນພັງ. ຄັນໃຫຍ່ໆຄືລຸງນີ້ກໍຂຶ້ນມາກໍຕ້ອງກັ້ນຫາຍໃຈກ່ອນ ເພາະວ່າຢ້ານມັນລົ້ມ. ດຽວລົງໄປຂ້າງລ່າງກ່ອນພີ່ນ້ອງເອີຍ. ອີ່ແມ່ລາວກຳລັງເຮັດອັນວ່າແນວຢູ່ແນວກິນຢູ່. ໂອ້ຍເນາະ ໂອ້ຍ ພີ່ນ້ອງເອີຍ ໂອ້ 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 ພີ່ນ້ອງເອີຍ. ພີ່ ອັນທາງອັນວ່າທາງພື້ນມັນນີ້ພີ່ນ້ອງເອີຍເນາະ ມັນນີ້ແຫຼະ ມັນອັນຕະລາຍຕົງນີ້ແຫຼະນີ້. ອັນຕະລາຍຕົງທີ່ວ່າແບບວ່າໄມ້ມັນນ້ອຍ ໄມ້ລຽງລຳເນາະພີ່ນ້ອງ ທາງນັ້ນນະ. ເບິ່ງ ຂໍອະນຸຍາດ ຫັກເບິດແຫຼະ. ຄືລຸງເວົ້າແຫຼະ ກັ້ນໃຈເລີຍພີ່ນ້ອງເອີຍ. ໂອ້ ໄດ້ຊີ້ນໝູມາ ໃສ່ເຖົ້າແມ່ລາວເຮັດບໍ່? ບໍ່ນາງ. ສະບາຍດີ. ໂອ້ ໄຄຢູ່ ເຖົ້າແມ່ລາວເຮັດ ອັນມື້ກີ້ນີ້. ເອົ້າ ຢ່າປະມາດກັນໃດ ນ້ອງກໍເຮັດແຊບ. ໂອ້ ຫຍອກ ໂອ້ ຢ່ານ້ອຍໃຈ ຢ່ານ້ຳຕາໄຫຼປານນັ້ນ ຢ່າ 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 ຢ່າ. ໂອ້ຍ ຫຍອກກໍບໍ່ໄດ້ ນ້ຳຕາໄຫຼແລ້ວບັດທີນີ້. ໂອ້ຍ ຕາຍແລ້ວອັນນີ້ ເວົ້າວ່າເຮັດກິນບໍ່ແຊບ ໄປຊື້ກໍຊິໄຫ້. ໂອ້ຍເນາະ ໂອ້ຍ ແພງນາງ ແພງ ແພງ ແພງ. ຮັກຊິດອກ ເຂົາຈັ່ງຫຍອກຫັ້ນນະ ເນາະ. ເອົາ ລຸງເອົາຫົວຈິງໄຄມາຢູ່ໄດ໋ມື້ນີ້ນະ ວ່າຊິມາຕົ້ມໄກ່ ຂັງມັນໄວ້ຫຼາຍມື້ ຢ້ານມັນຕາຍຫັ້ນນະ. ປ່ອຍແລ້ວ. ປ່ອຍຍັງ? ປ່ອຍລະ. ດຽວ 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 ໄປ ພາເລາະເບິ່ງທາງນັ້ນແດ່ ພີ່ນ້ອງເອີຍ. ເລາະເບິ່ງກັນວ່າພຸ້ນແຫຼະ ພີ່ນ້ອງ ຫາໝ່ອງເຈາະນ້ຳເຈາະໃນກ່ອນ. ໂດຍ ເອົ້າ ສະບາຍດີເດີ ສາມຜູ້ບ່າວ. ໄດ້ຍິນຂ່າວວ່າລົດຊັອດຊະບໍ່? ໂດຍ ໂດຍ ແມ່ນແຫຼະ. ໂອ້ ພີ່ນ້ອງເອີຍ ຫາແຕ່ອອກມາຈາກສູນ ມາຈາກໝ່ອງເພິ່ນຊື້ຂາຍເລີຍ ແຕ່ວ່າລະບົບໄຟມັນບໍ່ຄ່ອຍດີວ່າຊັ້ນວ່າ. ມີແຕ່ໄປປ່ຽນຄັນໃໝ່ວ່າຊັ້ນເດ້. ຍັງວ່າແຫຼະ ຄຳເພິ່ນໃຫ້ປ່ຽນ. ເອົ້າ ເພິ່ນບໍ່ມີປະກັນວ່າຊັ້ນນະ? ມີ ແຕ່ວ່າເພິ່ນ ຂ້ອຍເບິ່ງຊົງຊິບໍ່ປ່ຽນ. ຊົງຊິຍາກເນາະ. ແມ່ນ ເພິ່ນຕ້ອງສ້ອມເຄມຫຍັງໃຫ້ນັ້ນແຫຼະ. ເພິ່ນກໍຊິເບິ່ງໃຫ້ເນາະ ຕົວໃດມັນຊິນີ້ເນາະ. ໂດຍ ດຽວຂ້ອຍໄປຫາຜັກມາກິນກັບອັນວ່າໝົກໜໍ່ໄມ້ກ່ອນ. ໂອ້ ໂດຍ ໂດຍ. ເພາະວ່າຕ້ອງຫາຜັກຫຍ້າມາກົບອັນທີ່ວ່າແນວມັນບໍ່ແຊບທີ່ນ້ອງຫົວເຮັດຫັ້ນນະ. ໝາກແຂ້ງເດີ ເພິ່ນມັກໝາກແຂ້ງ. ໝົກໜໍ່ໄມ້ເນາະ. ໝາກແຂ້ງ. ໂດຍ ໂດຍ ຜັກຊົງຜັກໄຊບໍ່ໄດ້ບໍ່ ບໍ່ຈັນ? ພີ່ນ້ອງເອີຍ ສົມມຸດວ່າອັນທາງທີມງານເຈາະນ້ຳນີ້ ຊິເຈາະໝ່ອງໃດນະ? ຍັງບໍ່ຮູ້. ງົບມາຄົບຫຼາຍໆ ງົບມາຄົບຫຼາຍໆ ຍັງຊິບໍ່ຮູ້ເຈາະບໍ່ ຍັງບໍ່ຫາໝ່ອງເຈາະບໍ່ໄດ້ບໍ່? ກະໃຫ້ເພິ່ນລອງອັນນັ້ນເບິ່ງວ່າບ່ອນໃດມີນ້ຳຫັ້ນນະ. ມັນເຈາະເລິກ ເຈາະໝ່ອງໃດກໍໄດ້. ໂອ້ຍ ພີ່ນ້ອງເອີຍ ເຈາະທາງພຸ້ນ. ໂດຍ ແມ່ນກຸ່ມນັ້ນບໍ່ໄກ່ໂຕນະ? ບໍ່ແມ່ນບໍ່? ເອົາ ໄກ່ເຈົ້າປ່ອຍມັນໄປທາງໃດຊັ້ນນາງ? ບໍ່ຮູ້ຈັກໄປທາງໃດ. ບໍ່ຮູ້. ຜັກໃສ່ອັນນີ້ນີ້ ບໍ່ໄດ້ຍ່ຽວໃສ່ລະຫວາ? ຜັກໃສ່ນະ. ຜັກຕົວນີ້. ເອີ ຜັກອັນນັ້ນນະ ໄປເດັດມາໃຫ້ແດ່. ບໍ່ແມ່ນຫຍັງດອກ ຊິມາກິນກັບໝົກໜໍ່ ພີ່ນ້ອງເອີຍ. ໝາກແຂ້ງ ໂອ້ ໂອ້ຍ ພີ່ນ້ອງເອີຍ ປ້າ ໂອ້ຍ ບໍ່ໄດ້ວ່າຊິເຮັດລົ້ມເດ້ ວ່າຈັ່ງໃດ ຄັນລົ້ມມື້ກີ້ນີ້ ຊຸມເຈົ້າຫາມຂຶ້ນລົດໂລດ ຂ້ອຍຊິບອກໃຫ້. ແອວຫັກ ບໍ່ແມ່ນຫຍັງດອກ. ໝາກມັນບໍ່ມີບໍ່ນາງ? ໝາກມັນເບິດບໍ່ຍາມນີ້ນະ? ໝາກບໍ່ມີ. ໝາກແຂ້ງບໍ່ມີບໍ່ລະ ຢູ່ແຖວນີ້? ແມ່ຕູ້ລາວໄປເກັບມາແຕ່ທາງໃດວະ ໝາກແຂ້ງມື້ນັ້ນ ມື້ລຸງຊື້ໜູນຳລາວ. ແຕ່ນີ້ມັນບໍ່ມີ ອອກໄປປ່າ. ບໍ່ມີໝາກແຂ້ງຈ້າ. ບໍ່ມີແຕ່ ບໍ່ມີໝາກແຂ້ງ ມີແຕ່ຜັກອັນ ຜັກໄຊ. ກິນເດີນະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ມື້ນີ້ນະ ທາງທີມງານເນາະ ໄປເບິ່ງທີ່ດິນດອນຕອນຫຍ້າໃຫ້ທາງນ້ອງ ອັນວ່າຮັງ ບໍ່ໄດ້ ແມ່ລາວວ່າຫຍັງເກາະ? ບໍ່ໄດ້ຍິນ. ຈັກບ່ອນໃດວະ ໝາກແຂ້ງ. ຮະ? ລາວວ່າຫຍັງເກາະ? ຮະ? ລາວວ່າຫຍັງເກາະນະ? ແມ່ລາວວ່າຫຍັງເກາະ? ລາວວ່າຫຍັງ? ບໍ່ໄດ້ຍິນ. ນຶກວ່າລາວບອກໃຫ້ໄປເອົາໝາກແຂ້ງ. ເອົ້າ ພໍແລ້ວ ຊ່ຳນີ້ກໍພໍແລ້ວ. ຢ່າກິນຫຼາຍໆ ພີ່ນ້ອງເອີຍ ເພາະວ່າບໍ່ມີຄົນກິນດອກ. ຄັນຊິກິນກໍມີແຕ່ລຸງນີ້ແຫຼະກິນ ເພາະບໍ່ຊຽງບໍ່ຈັນເພິ່ນບໍ່ມັກ. ໂອ້ ແຕ່ກ່ອນມັນມີໝາກນຳເນາະນາງເນາະ. ໂດຍ. ດີໃຈບໍ່ເຮີ້ຍ ເຫັນເຮືອນເປັນແບບນີ້ ດີໃຈບໍ່? ດີໃຈ. ດີໃຈ. ໃນຊີວິດທີ່ໄດ້ເຮືອນງາມ. ບໍ່ໄດ້ຄິດວ່າຊິໄດ້ເຮືອນງາມ. ເອີ ເອົາ ເຖິງຕົວນ້ອຍເທົ່າໃຫຍ່. ຕະກີ້ເຮືອນໂຕ ແຕ່ໂຕຍັງນ້ອຍໆ ຕະກີ້ນ້ອຍກວ່ານີ້ບໍ່ນະ? ແຮງນ້ອຍກວ່ານີ້ ຈົນຊິຢູ່ບໍ່ໄດ້ ເຮືອນມັນຮົ່ວໝົດ. ເອີ ອັນນີ້ເພິ່ນຫາແຕ່ປຸກໃໝ່ໂຕນີ້ນະເນາະ. ແມ່ນ. ຕະກີ້ໜັກ ຕະກີ້ໜັກກວ່ານີ້ອີກ. ເອີ ຄືເຮືອນໂຕນີ້ ແບບຄືສັດລ້ຽງນີ້ກໍຫຍັງ ງົວຫຍັງຊີ້ກໍບໍ່ໄດ້ມີລ້ຽງນຳໝູ່ບໍ່ນະ? ບໍ່ມີ. ເອີ ແຕ່ຕອນນ້ອຍໆ ຄືຕອນແຕ່ຍັງນ້ອຍນີ້ ເພິ່ນວ່າຄືເຮືອນ ອັນວ່າ ພໍ່ກັບແມ່ໂຕນີ້ ເພິ່ນແຮງສ້າງນ້ອຍກວ່ານີ້. ອໍ ໂດຍ ພີ່ນ້ອງເອີຍ ອັນນີ້ກະມີທັງຫ້ອງນ້ຳ ເຮືອນກະໄດ້ອັນວ່າເຮັດໃໝ່ເນາະ ເພິ່ນເນາະ. ຄອກໄກ່ກະມີ ໄກ່ກະມີລ້ຽງ ຈັກໜ້ອຍກະໄລ່ນ້ຳໄລ່ໃນ ກະຊິບໍ່ໄດ້ໄປອັນວ່າຕັກນ້ຳເຊມາໃຊ້ແລ້ວ ກະຊິສະບາຍຂຶ້ນ. ຂາດຢ່າງໜຶ່ງລຸງ ພີ່ນ້ອງເອີຍ ວ່າເຮືອນນ້ອງຫົວນີ້ຄວາມສະດວກສະບາຍ ຄືເລື່ອງໄຟຟ້າ ໄຟຟ້າຍັງບໍ່ມີເຂົ້າ ຕ້ອງອາໄສຕໍ່ນຳປ້ານຳລຸງນຳພີ່ນຳນ້ອງ ແລ້ວກະບາງເທື່ອເຮົາຊິເປີດຕູ້ ຫຼືເປີດອີ່ຫຍັງກໍຕາມແຕ່ທີ່ແບບວ່າ ອັນນີ້ເຮົາກະຢ້ານເກງໃຈເພິ່ນ ບາງເທື່ອແບບມັນບໍ່ແມ່ນຂອງເຮົາແຫຼະ ມັນໃຊ້ໄດ້ບໍ່ໄດ້ເຕັມທີ່ເນາະນາງເນາະ. ຈັ່ງໃດເພິ່ນຊິວ່າ ໂອ້ຍ ເປືອງໄຟຍ້ອນເຮືອນໄອ້ຫົວນີ້ແຫຼະ ເປີດແຕ່ເພງຕີຕະຫຼອດ ເພິ່ນວ່າ. ເອົ້າ ສົມມຸດວ່ານະ ເນາະ ຫົວເນາະ ແມ່ນບໍ່ລະ? ມັນຄົນເຮົາມັນ ອັນນີ້ນະພີ່ນ້ອງ ຄັນເຮົາມີເອງນະ ໄຄແນ່ພີ່ນ້ອງເອີຍ ຢາກເບິ່ງທີວີ ຢາກເບິ່ງໂທລະທັດ ເບິດມື້ກໍໄດ້ ບໍ່ວ່າຫຍັງ ເພາະວ່າໄຟກະເປັນຂອງເຮົາ ເຮົາໃຊ້ຫຍັງກະເຮົາຈ່າຍເອງ ມັນກະບໍ່ຍາກ ມັນບໍ່ໄດ້ຫານກັນ ເວົ້າງ່າຍໆຊະ ມັນກະຊິອັນວ່າງ່າຍກວ່າ ສະດວກສະບາຍກວ່າ. ເລື່ອງບັນໄດພ້ອມນີ້ແຫຼະພີ່ນ້ອງເອີຍ ບັນໄດນີ້ກະສຳລັບລຸງ ລຸງຂຶ້ນລຸງຢ້ານນະ ຢ້ານຮູ້ຫຍັງ ຢ້ານຫຍັງຮູ້ບໍ່ ມັນສັ່ນແນ່ນາງ. ການເຮັດບັນໄດແບບວ່າບັນໄດອີ່ຫຍັງເຂົາເອີ້ນບັນໄດປົກກະຕິທີ່ຄືຢູ່ບ້ານເຮົາຂຶ້ນກັນນະ ມັນຊິເປັນແປ້ນແຜ່ນໃຫຍ່ພີ່ນ້ອງເອີຍ ແລ້ວມັນກະງ່າຍຂຶ້ນ ສະບາຍຂຶ້ນເນາະ ມັນກະຊິອັນວ່າຂຶ້ນງ່າຍລົງງ່າຍຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າງ່າຍ ມັນສະບາຍກວ່ານີ້ ຄັນມີງົບນີ້ເຮັດກະຊິບໍ່ແພງປານໃດດອກພີ່ນ້ອງເອີຍ ເຮັດບັນໄດຈ້າງຊ່າງເພິ່ນເຮັດກໍປະມານລ້ານສອງລ້ານນີ້ກໍໄດ້ລະ ບັນໄດຊື່ໆ ເພາະວ່າຊື້ໄມ້ຊື້ຕອກມາກໍບໍ່ແພງປານໃດເນາະ. ໄປ ໄປລ້າງຜັກກ່ອນ. ໂອ້ຍເນາະ ເກືອບແມ່ນ ເກືອບແມ່ນລົ້ມພີ່ນ້ອງເອີຍ ມື້ກີ້ນີ້ ເກືອບແມ່ນອັນວ່າອັນນີ້ ມື້ວານນີ້ຝົນຕົກພີ່ນ້ອງເອີຍ ທາງຊ່າງເພິ່ນສະຫຼາດ ເພິ່ນເຮັດໄວ້ອັນຫຼົບຝົນກໍໄດ້ເນາະ ເພາະວ່າທັງນີ້ທັງນັ້ນກໍຄື ມື້ວານທາງຊ່າງເພິ່ນອັນເຮັດເຮືອນ ແລ້ວເພິ່ນຂຶ້ນໄປກົບໄມ້ກົບຕອກຢູ່ຫັ້ນ. ມີຄົນເຂົ້າ ມີ ບໍ່ມີບໍ່? ກໍນຶກວ່າມີຄົນເຂົ້າ. ຊຸມື້ນີ້ຄືຊິງ່າຍເນາະນາງເນາະ ອາບນ້ຳກໍມາອາບໃນຫ້ອງນ້ຳເນາະເຮີ້ຍ. ບໍ່ໄດ້ອາບໃນຫ້ອງນ້ຳແດ່ ອັນຍັງບໍ່ໄດ້ອາບໃນຫ້ອງນ້ຳຢູ່. ເອົ້າ ບໍ່ມີນ້ຳເດ້. ເອົາ ຕ້ອງໄປອາບໃສຊະ? ອາບນ້ຳເຊ ອາບນ້ຳເຊຄືເກົ່າ. ໂອ້ ແຕ່ຂ້ອຍເຂົ້າໄປທີ່ນີ້ ເວົ້າຂໍໂທດນຳ ຂ້ອຍຊິວ່າໄປຍ່ຽວບໍ່ລ້າງອີກ ນ້ຳແດງໂພດ ນ້ຳແດງ. ໂອ້ຍ ເອົານ້ຳແດງລ້າງຜັກ ເຂົາກໍບໍ່ກ້າກິນແລ້ວຊັ້ນນະ. ເອົານ້ຳຢາ ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ສຽງກໍບໍ່ມີ ໄອເປັນໄອຫຼາຍ ສຽງກໍຫາຍ ຫາແຕ່ດີຂຶ້ນມາໜ້ອຍໆໜຶ່ງເນາະ ພີ່ນ້ອງ. ລຸງກໍໄດ້ລົງຄລິບກໍບໍ່ທົ່ວບໍ່ທັນປານໃດເດີພີ່ນ້ອງເອີຍ ເພາະວ່າທາງອັນວ່າທີມງານເຮົາກໍຝົນຕົກຝົນລິນ ມັນບໍ່ໄດ້ອັນວ່າຖ່າຍງານສະດວກສະບາຍປານໃດເນາະພີ່ນ້ອງເນາະ. ພຸ້ນ ແມ່ລາວກຳລັງຊິເຮັດຫຍັງກິນອີກບຸນະ? ແມ່ຊິເຮັດແນວກິນເພີ່ມບໍ່ແມ່? ແມ່ຊິເຮັດແນວກິນເພີ່ມ. ອໍ ໂດຍ ໂດຍ. ເອົ້າ ແມ່ລາວອັນວ່າເປັນຜູ້ແຕ່ງກິນ. ບໍ່ຢາກເຫັນອີ່ແມ່ກິນເຂົ້ານຳເດ້. ມື້ນີ້ກິນເຂົ້ານຳໄດ້ຢູ່ບໍ່ມື້ນີ້? ຫັ້ນນະ. ໂອ້ຍເນາະ ຈະວ່າອີ່ແມ່ຄະລຳ ມາຈັກບໍ່ກິນເຂົ້ານຳແຂກບໍ່ຫົວ. ບໍ່ເຄີຍເຫັນລາວມານັ່ງກິນນຳຈັກເທື່ອພີ່ນ້ອງເອີຍ. ກິນກໍກິນນ້ຳສະອາດ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ຄັນວ່ານ້ອງເພິ່ນເຄີຍກິນແບບນີ້ແລ້ວນີ້ ໄປກິນນ້ຳມັນວ່າອັນນັ້ນກິນບໍ່ແລ້ວແລ້ວບັດທີນີ້ນະ. ມັນເຄີຍກິນແລ້ວ. ໄປໃສ ໄປຫາຜັກບໍ່? ເອົາຫຍັງນາງ? ອໍ ລຸງຖາມວ່າໄປເອົາຜັກບໍ່? ບໍ່ ບໍ່ໄດ້ໄປເອົາຜັກ ແຕ່ວ່າໄປເອົາຜັກບົວ. ໂອ້ຍ ອຸກນຳໜົງຫົວເດ້ພີ່ນ້ອງເອີຍ. ເອົ້າເນາະພີ່ນ້ອງເນາະ ຄລິບນີ້ກໍມາອັບເດດເລື່ອງນີ້ແຫຼະ ທາງທີມງານມາແຈ້ງເລື່ອງເຈາະນ້ຳເຈາະໃນ ງົບປະມານຄົບຮຽບຮ້ອຍເນາະ ບ່າວຈັນເນາະ. ໂດຍ ຄົບແລ້ວ ຄົບແລ້ວພີ່ນ້ອງເອີຍ ສະບາຍໃຈລະບັດທີນີ້. ຄັນວ່າໄດ້ນ້ຳໄດ້ໃນ ມື້ຫາວັນນັດທາງສາຍເຈາະເພິ່ນພຸ້ນແຫຼະ ມາເລາະເບິ່ງ. ໂດຍ ເຮົາກໍຫຼາຍຄົນຢູ່ ຂຸດເອົາເລີຍເປັນຫຍັງບ່າວຈັນ? ໂອ້ ບໍ່ໄຫວດອກເນາະ ປ່ຽນກັນເດ້. ຂະໜາດເຂົ້າໃນນາ ລູກເມຍຍັງບໍ່ໄດ້ຊ່ອຍເພິ່ນ. ຂ້ອຍຄືກັນນະ ຂ້ອຍໂທເມື່ອວານນີ້ ໂອ້ຍ ທາງແມ່ນ້ອງນີ້ນີ້ກ່ຽວເຂົ້າຕາກຝົນພີ່ນ້ອງເອີຍ. ເອົາ ໂອເຄເດີຊັ້ນເດີ ເອົາ ສະບາຍດີເດີ. ໂດຍ ໂດຍ. ພີ່ນ້ອງເນາະ ມາຕຸ້ມມາໂຮມກັນຢູ່ນີ້ກະພີ່ນ້ອງ FC ຜູ້ໃຫຍ່ໃຈດີ ເພິ່ນກໍວ່າ ໂອ້ຍເນາະ ມາໂຮມແຕ່ເຮືອນນ້ອງຫົວ ວ່າຊັ້ນວ່າ. ກະຈັ່ງໃດເນາະພີ່ນ້ອງເນາະ ວຽກເຮົາ ງານເຮົາ ແລ້ວກໍມາແຈ້ງຂ່າວດົງຂ່າວດີ ຈ່າຍເງິນຄ່າທອງ ຄ່າຊົງຄ່າຊ່າງ ຫຼາຍຢ່າງຫຼາຍແນວ ກໍແວະວຽນເຂົ້າມາພີ່ນ້ອງເອີຍ. ຄືຈັ່ງຊີ້ແຫຼະ ຄືຟ້າຄືຝົນນີ້ເນາະພີ່ນ້ອງເນາະ ຝົນຕົກຝົນລິນ ໄປໃສມາໃສກໍລຳບາກເນາະພີ່ນ້ອງເນາະ. ຍົກຕົວຢ່າງ ຢ່າງລຸງກະຍັງມີງານຮັບຜິດຊອບຢູ່ ເຮັດຫ້ອງນ້ຳຫ້ອງໃນເຮືອນນ້ອງພອນ ບ້ານເທີມໃຫຍ່. ໃຈເຢັນໆເດີພີ່ນ້ອງເດີ ອັນພີ່ນ້ອງຜູ້ເພິ່ນຄອມເມັນເຂົ້າມາ ຜູ້ເພິ່ນຢາກໃຫ້ອີ່ຫຼ້າເພິ່ນໄດ້ເນາະ ຢາກໃຫ້ເຂົ້າໃຈນຳກັນ. ຟ້າຝົນຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ຢຸດຕົກ ຖະໜົນຫົນທາງເພິ່ນຍັງບໍ່ທັນໄດ້ເຮັດໃຫ້ມັນໄປມາສະດວກ. ຢາກໃຫ້ພີ່ນ້ອງອົດທົນນຳກັນເນາະພີ່ນ້ອງເນາະ. ຈັ່ງໃດກໍໄປເຮັດແທ້ໆລະພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເພິ່ນກໍໄດ້. ຜູ້ໃດໃຈຮ້ອນກໍຢ້ານນ້ອງເພິ່ນບໍ່ມີໝ່ອງຂີ້ໝ່ອງຍ່ຽວ ກະຢ່າຄອມເມັນມາດ່າກັນຫຼາຍພີ່ນ້ອງເອີຍເນາະ. ຢ້ານແຕ່ວ່າລຸງຖິ້ມງານ ແລ້ວກະໂກງເງິນຜູ້ໃຫຍ່ເອົາໄປໃຊ້ວ່າຊັ້ນວ່າ. ຈາກນີ້ກະເພິ່ນກະຄິດໄດ້ພີ່ນ້ອງເນາະ ກະບໍ່ເປັນຫຍັງນະ ເຮົາກະຮອດມື້ຮອດຍາມມັນ ດຽວຊິໄປຮັບຜິດຊອບໃຫ້ເນາະພີ່ນ້ອງເນາະ. ໂດຍ ສຳລັບຄລິບນີ້ກໍສ່ຳນີ້ລະພີ່ນ້ອງເອີຍ ມີແຕ່ວ່າຊິ ຂໍຕົວເດີນທາງກ່ອນ. ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນເດີ ລ່ຳໆລວຍໆ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.